ເອົາ ກໍມີຢູ່. ລຸຍນ້ຳແລ້ວ ລຸຍນ້ຳແລ້ວ. ເລິກບໍ່ວຸດ? ເຮີ້ຍ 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 ລະວັງໄມ້ລຸງເດ້. ໂດຍ. ເປັນຫ່ວງແຕ່ໄມ້ເດ້ພີ່ນ້ອງ ບໍ່ໄດ້ເປັນຫ່ວງນ້ອງມັນຈະລີ້ເດ້ດຽວນີ້ນະ. ໂດຍ ເອົາ ຫາຖ້າເດີ ແປັບໜຶ່ງເດີ. ເອີຍ ເຮັດໃຫ້ລາວລະກຳລຳບາກ ປຽກເບິດບາດທີນີ້. ຫຼາຍໂຕແລ້ວມັ້ງ ບໍ່ວຸດ. ຫຼາຍຢູ່ບໍ່ນ້ອງ? ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ພໍແລ້ວ ພໍແລ້ວ ຊັ້ນນະ ພໍແລ້ວ. ເອີ ໂອເຄ ພໍລະ. ໂອ້ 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 ຂຶ້ນນີ້ຊິໄປອາບນ້ຳໄດ້ບໍ່ນີ້ນະ? ບໍ່. ຮະ? ອາບໄດ້ນ້ຳນະ? ຮອດບໍ່ ສີ່ຫ້າໂຕວຸດ? ຮອດ. ຄືຊິລ້າງແລ້ວເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ ຖ້ວຍບ່ວງ ແນວໃສ່ ແນວຢູ່ແນວກິນ ມາທີ່ທາງນ້ອງບຸດເພິ່ນຂຶ້ນເຮືອນໃໝ່ໄຕ້ເຮືອນງາມມື້ເຊົ້ານີ້ ພີ່ນ້ອງເອີຍເນາະ ມາສະແດງຄວາມຍິນດີ. ທີມງານກໍມາຫຼາຍຄູ່ຫຼາຍຄົນ ມີທາງບ່າວບຸນສາລະວັນ ບ່າວຈັນ ບ່າວເຜິ້ງ ອາຈານລາວ ລຸງເຮີມ ແລ້ວກະບ່າວບຸນບ້ານປ່າ ພີ່ນ້ອງເນາະ. ທັງບ່າວຕຽງ ທັງບ່າວລີ ທັງບ່າວຊຽງ ເພິ່ນຕິດທຸລະ ກໍເລີຍບໍ່ໄດ້ມາ ກະຂຶ້ນມານຳກັນຫຼາຍຄົນເຕີບ ມື້ເຊົ້ານີ້ກໍໄດ້ເນາະ ມາຊົມມາແຊວ ມາຍິນດີນຳນ້ອງເພິ່ນ ໄດ້ເຮືອນໃໝ່ໄຕ້ເຮືອນງາມ ມາຈ່າຍຄ່າຊ່າງນຳແດ່ ມື້ເຊົ້ານີ້ກໍໄດ້. ກັບເຂົ້າມາອີກລອບໜຶ່ງເນາະ ພີ່ນ້ອງເນາະ ພໍດີວ່າມີແນວຢາກມາຢິບມາຢືມນຳນ້ອງເພິ່ນ ມັນບໍ່ມີຢູ່ເຮືອນຫັ້ນເນາະ ພີ່ນ້ອງເນາະ. ເລີຍວ່າຊິມາຢືມນ້ອງເພິ່ນແຫຼະ ເຫັນນ້ອງເພິ່ນນັ້ນວ່າຄືຊິມີຢູ່ດອກເນາະ. ຈັ່ງໃດກະຖ້າຕິດຕາມເບິ່ງ ພີ່ນ້ອງເອີຍ ວ່າແມ່ນຫຍັງເນາະ. ເອົ້າ ກ່ອນອື່ນກ່ອນໃດກະຕ້ອງກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັກທາຍສະບາຍດີຊ່ວງແລງໆເນາະ ພີ່ນ້ອງເນາະ. ເຂົ້າມາອີກລອບໜຶ່ງ ພີ່ນ້ອງເອີຍ. ລ້າງແລ້ວຫຼືຍັງຖ້ວຍບ່ວງ ກໍເພາະວ່າເຮືອນນ້ອງເພິ່ນບໍ່ໄດ້ມີນ້ຳໃຊ້ເດ້ ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນກໍບໍ່ມີ. ປວດທ້ອງຍາມໃດແລ່ນເຂົ້າແຕ່ພຸ້ນແຫຼະ ພີ່ນ້ອງເນາະ ປ່າໜໍ່ໄມ້ໄຜ່ພຸ້ນແຫຼະ ພີ່ນ້ອງເອີຍ. ຄັນຍາມນີ້ກໍໄຄແດ່ ຍາມນີ້ຝົນບໍ່ຕົກເນາະ ພີ່ນ້ອງເນາະ ຍຸງກໍບໍ່ຫຼາຍປານໃດ. ຄັນຍາມຝົນນີ້ບັດໂທ້ ພີ່ນ້ອງເອີຍ ບໍ່ຈັກຄວາມຊິເວົ້າ ຍຸງມັນຫຼາຍຍາມນັ້ນເນາະ. ໂດຍ ເອົາ ມີແຕ່ວ່າຊິເຂົ້າໄປຫານ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ ລຸງກໍໄດ້ ພໍດີວ່າມີແນວຢາກມາຢືມເນາະ ພີ່ນ້ອງເນາະ. ຖ້ວຍບ່ວງກໍຢືມເອື້ອຍອາລົມດີ ມີເປັນຂອງຕົວເອງແດ່ກໍມີແຕ່ຄົກກະສາກເນາະ ພີ່ນ້ອງເນາະ ໝໍ້ກໍຍັງຂອງເອື້ອຍຄືເກົ່າ. ມັນຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ມັນງົບປະມານກະຄືບ່າວຕຽງເວົ້າມື້ຄືນນີ້ແຫຼະ ຈາກເຄີຍໄດ້ 100% ມັນຍັງເຫຼືອຢູ່ 25% ເດືອນມື້ກີ້ນີ້ບໍ່ຮອດ 15% ຊ້ຳ ພີ່ນ້ອງເນາະ. ທໍ້ແຮງເດືອນມື້ກີ້ ລຸງຈົນບໍ່ຢາກອອກມາຈາກເຮືອນ ພີ່ນ້ອງເອີຍ. ແຕ່ວ່າຄິດໄປຄິດມາມັນຕ້ອງສູ້ຕ້ອງຊົນແຫຼະ ຄັນວ່າມັນບໍ່ສູ້ບໍ່ຊົນກະອຸດົມການເຮົາກະມັນກະຊິບໍ່ຄືບໜ້າ ບໍ່ກ້າວຕໍ່ໄປອີກແຫຼະເນາະ ພີ່ນ້ອງເນາະ. ສຳລັບຕົວລຸງຫັ້ນນະ ລຸງກໍຄິດວ່າຈັ່ງໃດເຮົາກໍມາທາງນີ້ແລ້ວ ກັດຟັນສູ້ອີກຈັກເທື່ອເນາະ ພີ່ນ້ອງເນາະ. ກໍຄືເວົ້າຫັ້ນແຫຼະ ເພາະວ່າສະຖານະການບໍ່ປົກກະຕິ ແຕ່ວ່າເຮັດໃຫ້ມັນປົກກະຕິ ພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າເຮົາກໍຕ້ອງຫາລ້ຽງຊີບເນາະ ພີ່ນ້ອງເນາະ. ເລື່ອງຄ່າໂຄສະນາຢູທູບ ເຮົາກໍຕ້ອງເອົາມາເພື່ອປະກອບອາຊີບ ລ້ຽງຄອບຄົວ ແລ້ວກໍບິແບ່ງມາຊ່ອຍພີ່ຊ່ອຍນ້ອງເດີນທາງນີ້ແຫຼະ ຄ່ານ້ຳມັນລົດແດ່ເນາະ ພີ່ນ້ອງເນາະ. ໂດຍ ມັນຫຼາຍເດືອນແລ້ວ ພີ່ນ້ອງເອີຍ ຕັ້ງແຕ່ກ່ອນຂາຍລົດໃຫຍ່ລຸງນະ ກະບໍ່ເຄີຍວ່າບໍ່ຈົກເງິນອອກມາຈັກເທື່ອ. ຊ່ວງຂາຍລົດໃໝ່ໆ ກະເດືອນໜຶ່ງ 40,000 50,000 ບາດ ອອກມາຊ່ອຍພີ່ຊ່ອຍນ້ອງນີ້ ມັນຫຼາຍເດືອນແລ້ວ ມັນກໍເລີຍທໍ້ແຮງຫັ້ນນະ ພີ່ນ້ອງ. ແບບວ່າເຮົາຈົກເງິນສ່ວນໂຕອອກມາໃຊ້ຫຼາຍ ແລ້ວກໍເລີຍແບບວ່າຢາກໂຈະໆແດ່ ແຕ່ຄິດໄປຄິດມາແລ້ວກະເຮົາຊ່ອຍເທົ່າທີ່ເຮົາມີເນາະ ພີ່ນ້ອງເນາະ. ຄືທາງລຸງເອງນີ້ກະບໍ່ໄດ້ມີໃຜຊົດໃຜຊ່ອຍ ມາກະຫຼາຍເດືອນແລ້ວແຫຼະ ພີ່ນ້ອງເອີຍ ແບບວ່າຊ່ອຍເປັນສະພານບຸນ ເປັນໂນ່ນເປັນນີ້ ກະ ໂອ້ ແຕ່ເຫິງແຫຼະ. ກະມີແມ່ທ່ານໜຶ່ງເນາະ ພີ່ນ້ອງເນາະ ເພິ່ນໃຫ້ລຸງລົງໄປຊ່ອຍນ້ອງຄົນໜຶ່ງຢູ່ບ້ານດົງນາຄຳ ແກ້ຜ້າກະຈາດໃຫ້ ແລ້ວກະອີ່ຫຍັງຫຼາຍຢ່າງແດ່ ກະເວົ້າງ່າຍກະລົດເຮົາກະບໍ່ມີພີ່ນ້ອງເອີຍ ມີແຕ່ວ່າມີເວລາມີໂອກາດ ດຽວລຸງຊິລົງໄປຢູ່ ທາງພຸ້ນກະຍັງບໍ່ທັນໄດ້ແວະວຽນລົງໄປເນາະພີ່ນ້ອງເນາະ ເພາະວ່າເຮົາກະຂຶ້ນມາບຸກຢູ່ທາງນີ້ກ່ອນ ມີແຕ່ວ່າມີເວລາ ມີລົດມີລາງ ດຽວລຸງຊິລົງໄປຫາບ່າວບຸນລົງໄປແກ້ໃຫ້ ກະອີກຢ່າງ ໂອ້ຍ ພີ່ນ້ອງເນາະ ແກ້ຜ້າກະຈາດນີ້ມັນກະ ລົດເພິ່ນເປັນລົດໃໝ່ ເຮົາຊິກ້າວານກະມັນຈັ່ງໃດຢູ່ຫັ້ນນະພີ່ນ້ອງເນາະ ແບບຊື້ມາກະແພງນະພີ່ນ້ອງເນາະ ແຕ່ວ່າຄັນຫາລາວ ລາວກະບໍ່ຕິບໍ່ເວົ້າຫຍັງດອກ ແຕ່ເຮົາກະເກງໃຈແດ່ຫັ້ນນະພີ່ນ້ອງເນາະ ມີແຕ່ວ່າຄັນວ່າມີເວລາ ຄັນໄປຊື້ຢູ່ຮ້ານມັນ ຄັນມີລົດຮຸ່ນໃດເກົ່າໆ ຫຼືອັນນີ້ໃດກະລຸງກະຊິໃຫ້ເພິ່ນແກ່ເຂົ້າໄປໃຫ້ ຖ້າເພິ່ນມີລົດຖົງລົດໄຖກະຊິໃຫ້ເພິ່ນມາແກ່ເອົາຫັ້ນນະພີ່ນ້ອງເນາະ ໂດຍ ໃຈເຢັນໆເດີແມ່ເດີ ຍັງບໍ່ທັນໄດ້ລືມ ອັນນີ້ນະ ຍັງບໍ່ທັນໄດ້ລົງໄປ ມີແຕ່ວ່າຮອດເວລາວ່າງໆພຸ້ນແຫຼະເນາະພີ່ນ້ອງເນາະ ໂດຍ ໄປພີ່ນ້ອງໄປ ໂອ້ ຄືເພິ່ນເວົ້າອີ່ຫຼີຫຼໍເນາະພີ່ນ້ອງເນາະ ຄັນວ່າຖືສາສະໜານີ້ນີ້ ຂຶ້ນເຮືອນໃໝ່ໄຕ່ເຮືອນງາມກະບໍ່ມີເບຍ ບໍ່ມີເຫຼົ້າ ບໍ່ມີຫຍັງເລີຍນະ ກິນແຕ່ນ້ຳຫວານ ກິນແຕ່ກາເຟ ແລ້ວກະແຍກຍ້າຍກັນເນາະນ້ອງເນາະ ສາສະໜາຄຣິສຕຽນ ຄືເພິ່ນຫ້າມກິນເຫຼົ້າກິນເບຍ ໃຜຖືໄດ້ ປະຕິບັດໄດ້ກະຖືວ່າດີເດ້ພີ່ນ້ອງເອີຍເນາະ ໂດຍ ສະບາຍດີ ໂດຍ ເອົາ ໜີບໄມໃຫ້ລຸງແດ່ ລ້າງແລ້ວລະຖ້ວຍບ່ວງ ໂດຍ ຮຽບຮ້ອຍໄປລະ ໂດຍ ໄວປານນັ້ນບໍ່ເຮີ້ຍ ໂດຍ ເຮັດກັນຈັກຄົນນີ້ ສາມ ກັບໃຜ ກັບແມ່ສາວ ເອົານ້ອງງົວມາຫຍັງຊະມື້ກີ້ນີ້ ໄປຫຼິ້ນ ມາຫຼິ້ນ ໂດຍ ລາວວ່າ ຫິວເຂົ້າ ຍັງມີຢູ່ບໍ່ອາຫານ ກະວ່າຍັງ ຮະ ອາຫານທີ່ເຫຼືອຫັ້ນນະ ລາວມາກິນ ລາວ ອໍ ຫິວເຂົ້າ ໂດຍ ກິນເຂົ້າໄວ້ສອງສາມມື້ ລົດຫຸ່ນ ພໍຂຶ້ນເຮືອນໃໝ່ໄດ້ແລ້ວ ບັດກິນມື້ລະສອງສາມຄາບ ຄືເກົ່າແລ້ວ ບໍ່ຕໍ່ເນື່ອງກັນ ມັນກະຄືເວົ້າຫັ້ນແຫຼະ ຄັນແບບນັ້ນນະ ໂດຍ ອໍ ບຸດ ໂດຍ ລຸງວ່າຊິມາຢືມອັນນີ້ເດ້ບຸດ ພາລຸງລົງໄປຫາອັນນີ້ດີກວ່າ ໃຫ້ພາລົງໄປຫາໄດ້ບໍ່? ຢືມຫຍັງ? ຮະ? ຢືມຫຍັງ? ໂຕມີໃຫ້ລຸງຢືມຢູ່ນະ ຢູ່ລຸງຢູ່ເຮືອນມັນບໍ່ມີ. ເອົ້າ ມີກໍຢືມ. ຮະ? ມີແນ່ໆແຫຼະ. ຕູ້ ລຸງຊິຢືມຫຍັງ? ຢືມເບັດ. ໂດຍ ວ່າຊິຢືມເບັດເດີເຮີ້ຍ. ໂດຍ. ຊິເອົາໄປໃສ່ປາໄດ໋ ໜອງຂ້າງເຮືອນນະ ໂຕເຫັນບໍ່? ໜອງຢູ່ລຸ່ມເຮືອນຫັ້ນ ໜອງໃຫຍ່ໆຫັ້ນ ປາຄໍ່ມີແຕ່ໂຕໃຫຍ່ໆ. ເອົາບໍ່ແທ້ເດ້ນີ້ ອັນວ່າອັນແນວໃສ່ມັນເອົາຫຍັງນ້ອງໃສ່ນະ? ໃສ່ຂີ້ກະເດືອນ. ຂີ້ກະເດືອນໃຊ່ປະນີ້? ມີບໍ່? ມີຢູ່ແຄມເຊ. ໄປ ພາລົງໄປຫາແດ່. ໄປ. ໄປອີ່ຫຼີໃດ໋. ໄປ. ໂຕຈັບໄດ້ຢູ່ບໍ່? ໄດ້. ໂຕບໍ່ຢ້ານບໍ່? ບໍ່. ເອົາຫຍັງໄປຫານະ? ເອົາຫຍັງໄປໃສ່ມັນນີ້? ເອົາ ກະເອົາມືນີ້ແຫຼະ. ເວົ້າແທ້. ແທ້. ເອົາໃສ່ຂວດໄດ້ບໍ່ ຂີ້ກະເດືອນ? ໄດ້. ເອົາໃສ່ຂວດ ຖືຂວດໄປນຳແດ່ນະ ຂວດເປັບຊີນະ ເອົາຂວດເປັບຊີຫາ. ໂດຍ ບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງຫາຢູ່ຫາກິນໄດ໋ລຸງ ບໍ່ໄດ້ໄດ໋ ຄັນຊັ້ນນີ້ມັນຢູ່ບໍ່ໄດ້ເດ້ພີ່ນ້ອງເນາະ ມັນເບິດຄັກເບິດແນ່ ເລື່ອງເງິນເລື່ອງທອງນີ້ກໍໄດ້. ໃຫ້ບຸດທາຍວ່າລຸງເບິດເຫຼືອເງິນເທົ່າໃດບຸດຕອນນີ້ນະ? ເບິດເນື້ອເບິດໂຕນີ້ ໂຕວ່າຮອດແສນບໍ່? ໂດຍ ເຫຼືອຢູ່ 32,000 ກີບ ພີ່ນ້ອງເອີຍ ຊິຖືກເລກກໍບໍ່ຂຶ້ນຊະ. ກະຕຸກນີ້ໄດ້ແຫຼະ ບໍ່ມີຝາກໍໄດ້ຢູ່ນະ ມັນໃຫຍ່ຢູ່. ເຫຼືອຢູ່ 32,000 ກີບ ພີ່ນ້ອງເອີຍ ພໍຜີບໍ່ຖາມ ກໍຕ້ອງສູ້ຕໍ່ໄປ. ໂທບອກເມຍແລ້ວມື້ກີ້ນີ້ ໂອ້ຍ ນາງເອີຍ ວ່າເງິນເບິດຄັກເບິດແນ່ແລ້ວວ່າ ເມຍກໍບໍ່ຈັກຄົມຊ່ອຍແລ້ວລາວວ່າ. ເອົາ ສູ້ໆ ພີ່ນ້ອງເນາະ. ມີຫຼາຍບໍ່ ບໍ່ຖາມອີ່ຫຼີ? ຫຼາຍ. ໂຕນ້ອຍໂຕໃຫຍ່ເນາະ? ໂດຍ. ຮະ? ໂຕນ້ອຍກໍມີ ໂຕໃຫຍ່ກໍມີ. ມັນຢູ່ນຳນ້ຳເຊບໍ? ໂດຍ. ພໍ່ເຈົ້າໄປໃສທາງໃນມື້ນີ້ນະ? ລາວໄປຢາມອັນນັ້ນ ຢາມຈັນ. ເອົາ ພໍ່ເຈົ້າໄປຢາມຈັນ. ໂດຍ. ເພິ່ນໄປຢາມຈັນຫວາ ພໍ່ວຸດ? ໂດຍ. ໂອ້ ບັນຍາກາດຍາມນີ້ຄືງາມແທ້ເນາະ. ບັນຍາກາດນ້ຳເຊຍາມແລງ ພີ່ນ້ອງເອີຍ. ບັນຍາກາດນ້ຳເຊ ດິນແດນເຊໂປນ ຍາມແລງ. ທາງໃດບຸດ ທາງໃດມີນະ? ໄປ ລົງໄປ ພາໄປຫາແດ່ ຫາເຫຍື່ອໄສ້ເດືອນ ພີ່ນ້ອງເອີຍ ຊິໄປໃສ່ເບັດມື້ແລງນີ້ລະ ໃສ່ຢູ່ໜອງຂ້າງເຮືອນຫັ້ນແຫຼະ. ຖ້າລຸ້ນເບິ່ງ ດຽວລຸງຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າມັນຊິຕິດບໍ່ ພີ່ນ້ອງເອີຍເນາະ. ໂອ້ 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 ນ້ອງໆເພິ່ນກຳລັງອາບນ້ຳຢູ່ ພີ່ນ້ອງເອີຍ ແຊວໆຢູ່. ນ້ຳເລິກບໍ່ນາງ? ເລິກບໍ່ນ້ຳນະ? ບໍ່ເລິກຢູ່ບໍ່? ບໍ່ເລິກ. ໜັກແທ້ເອີຍ. ແນ່ ພໍເມືອເລີຍ. ລຸງບໍ່ຢ້ານບໍ່ຂີ້ເດືອນ. ຖ້າພໍ່ວ່າມຸດມານະ. ໂດຍ. ໂອ້ ຄືຊິໄລ່ຢູ່ ເບິ່ງໜັກໆຫັ້ນນະ. ເຈົ້າ. ຮະ? ກໍບໍ່ຮູ້ຈັກໄດ້ຈັກຫຼືບໍ່. ອັນນີ້ ອັນໝ່ອງຫວຽດຢູ່ນຳບໍ່ນາງນີ້ນະ? ແມ່ນ. ເພິ່ນນອນຢູ່ນີ້ບໍ່ລະ? ໂດຍ. ໃສ ໝ່ອງໃດ? ມັນຢູ່ແບບໃດນາງ? ຮະ? ຢູ່ທາງໃດ? ຂຶ້ນມາພີ້ ນີ້. ບໍ່ນະ ຖ້າເບິ່ງຖ້າພໍກ່ອນນະນີ້. ໂອ້ຍ ຊ່ຳນີ້ກໍເມື່ອຍ. ບໍ່ໄດ້ເມື່ອຍ ມັນແດດລຸງເອີຍ. ເຮັບ ຍ່າງກະເພັບກະເພັບມາແລ້ວບາດທີນີ້. ໄດ້ຈັກໂຕພໍ່? ບໍ່ໄດ້ຈັກໂຕເລີຍບໍ່? ບໍ່ຖືກເລີຍ. ມັນລັ່ນຢູ່ ແຕ່ວ່າມັນບໍ່ໄດ້. ລາວມາແຕ່ອັນຢາມຈັນ ພີ່ນ້ອງເອີຍ. ອັນດຽວນີ້ບໍ່ຈັນນະ? 12. ແຕ່ໂຕນີ້ໄປໄດ້ ຄືໄດ້ຖືມາ? ອັນນີ້ນະ ຄືໄດ້ຖືມາ? ມັນໜັກກວ່າໂຕນີ້. ອໍ ໂດຍ ໂດຍ ໂດຍ. ໂອເຄ ໂອເຄ ຊັ້ນນະ ມາຫາຂີ້ກະເດືອນ. ເຮົາຊິໄປຢືມເບັດເຈົ້າໄປໃສ່ຢູ່ຂ້າງເຮືອນເຮົາຫັ້ນ ປາຄໍ່ມີແຕ່ໂຕໃຫຍ່ໆ. ລຸງຊິເອົາຫຼາຍບໍ່? ບໍ່ຫຼາຍນະ ບໍ່ຫຼາຍດອກ ເອົາບໍ່ຫຼາຍດອກ ເອົາໜ້ອຍດຽວພໍ. ເມື່ອຍເດ້. ໃສນະ? ໂອ້ ຕົກນ້ຳໄດ້ຫັ້ນ ລົງນ້ຳໃໝ່ລຸງປຽກເດ້. ມັນບໍ່ປຽກດອກ. ລະວັງ ລະວັງໄມ້ຕົກເດີນາງເດີ. ໂດຍ. ແນວໃດກໍໄດ້ ຢ່າໃຫ້ໄມ້ຕົກ ພີ່ນ້ອງເອີຍ. ລຸງເອີຍ. ຮະ? ມີບໍ່? ເອົ້າ ໃສວ່າຫຼາຍ? ເອົາ ກໍມີຢູ່. ລຸຍນ້ຳແລ້ວ ລຸຍນ້ຳແລ້ວ. ເລິກບໍ່ວຸດ? ເຮີ້ຍ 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 ລະວັງໄມ້ລຸງເດ້. ໂດຍ. ເປັນຫ່ວງແຕ່ໄມ້ເດ້ພີ່ນ້ອງ ບໍ່ໄດ້ເປັນຫ່ວງນ້ອງມັນຈະລີເດ້ດຽວນີ້ນະ. ໂດຍ ເອົາ ຫາຖ້າເດີແປັບໜຶ່ງເດີ. ເຮັດໃຫ້ລາວລະກຳລຳບາກ ປຽກເບິດບາດທີນີ້. ຫຼາຍໂຕແລ້ວມັ້ງ ບໍ່ວຸດ. ຫຼາຍຢູ່ບໍ່ນ້ອງ? ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ພໍແລ້ວ ພໍແລ້ວ ຊັ້ນນະ ພໍແລ້ວ. ໂອເຄ ພໍລະ. ໂອ້ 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 ຂຶ້ນນີ້ຊິໄປອາບນ້ຳໄດ້ບໍ່ນີ້ນະ? ບໍ່. ຮະ? ອາບໄດ້ນ້ຳນະ? ຮອດບໍ່ ສີ່ຫ້າໂຕບຸດ? ຮອດ. ກໍພໍໃຊ້. ຮະ? ກໍພໍໃຊ້ຢູ່. ພໍໃຊ້ຢູ່ບໍ່? ໂດຍ. ເບັດສີ່ຫ້າຫຼັງໜຶ່ງນະ ຊິມາໃສ່ຢູ່ເຮືອນນະ. ຕ້ອງຫາຢາກຫາກິນນະພີ່ນ້ອງເອີຍ ຊຸມື້ນີ້. ມັນຕ້ອງມີຂວາຍມັນແມ່ນບຸດ ຈັ່ງເຫັນໂຕມັນນະ. ໂດຍ. ໂອ້ ມາຫາໄສ້ເດືອນນີ້ພີ່ນ້ອງເອີຍນີ້. ໂອ້ ບຸດເຈົ້າກໍໃສ່ເບັດເປັນບໍ່ບຸດ? ເປັນ. ເຄີຍໄດ້ຢູ່ບໍ່ເຮີ້ຍ? ໂອ້ຍ ໃສ່ເປັນຊື່ໆ ບໍ່ເຄີຍໄດ້ ກໍຄືເກົ່າຫັ້ນແຫຼ້ວ. ເຂົາເອີ້ນວ່າບໍ່ເປັນແຫຼະນັ້ນນະ. ໄປ ພີ່ນ້ອງເອີຍ ຂຶ້ນມາພີ້ບາດທີນີ້. ມັນຄືຮ້ອນແທ້ ສອງສາມມື້ຜ່ານມານີ້ ຮ້ອນອີ່ຫຼີພີ່ນ້ອງເອີຍ. ໂອ້ ວິທີລ້າງລົດຂອງເພິ່ນ. ເອົາ ເອົາ ລົດນ້ຳໜັກລົງຫຼາຍເຕີບມື້ນີ້ເນາະ. ບໍ່ລົດແລ້ວ ມື້ເຊົ້ານີ້ກິນເຂົ້າຫຼາຍຊ້ຳ. ພໍໃສ່ຢູ່. ພໍໃສ່ຢູ່ ພໍໃສ່ຢູ່ ໄດ້ດອກ ໄດ້ຢູ່ດອກ. ເຮົາຕ້ອງເອົາດິນໃສ່ນຳບໍ່ບຸດ? ຮະ? ບໍ່ໃສ່ ຢ່າເອົາດິນເນາະ. ໃສ່ຫຍັງດິນ? ເມື່ອຍ ຫອບ. ໂອ້ຍ ຕົນອີ່ຫຼ້າເພິ່ນເດ້ພີ່ນ້ອງເອີຍ. ຄົນຫາຢາກຫາກິນກໍຫຼາຍເດ້ພີ່ນ້ອງເນາະ. ພໍແລ້ວ ພໍແລ້ວ ສ່ຳນັ້ນພໍລະ ພໍລະ. ໃສ່ໜ້ອຍດຽວ. ຂຽດມັນກໍກິນເນາະ ບຸດເນາະ ຂຽດເນາະ. ກິນແລ້ວກະອັນນັ້ນ. ມີຫຍັງແດ່? ມີຫຍັງກໍເຂົາເອີ້ນ ຂຽດ ແລ້ວກະລູກຮວກບໍ່? ແມ່ນ. ຂຽດກິນ ມັນກໍກິນ ລູກຮວກມັນກໍກິນເນາະ ໄສ້ເດືອນ. ເພິ່ນໄດ້ປາຊິວແຮງຄັກ. ຮະ? ໄດ້ປາຊິວນ້ອຍຫັ້ນນະ. ໂອ້ ມັນມັກກິນປາຊິວບໍ່? ໂດຍ. ຄືເຮົາເກາະບໍ່ໃຫ້ມັນຕາຍບໍ່ ຫຼືວ່າເກາະມັນຕາຍ? ເອົາ ກະມັນຕາຍກ່ອນຈຶ່ງໃສ່. ໂດຍ ໂດຍ. ມື້ແລງນີ້ຕ້ອງນອນເຮືອນໄດ໋ ມື້ແລງນີ້ນະ. ໂດຍ ປູມາແລ້ວ. ຕ້ອງນອນຢູ່ເຮືອນເດ້ນ້ອງເອີຍ ບໍ່ນອນເຮືອນບໍ່ໄດ້ໄດ໋ ນອນເຮືອນສາມຄືນໄດ໋ ມັນຈັ່ງຄ້ຳຈັ່ງຄູນ ເພິ່ນວ່າ. ບໍ່ແມ່ນວ່າຄ່ຳມາແລ້ວໄປນອນເຮືອນນ້ອງຫົວກໍບໍ່ແມ່ນແນວເດ້ເຮີ້ຍ ບໍ່ໄດ້ໄດ໋. ຈັ່ງໃດກໍຕ້ອງຢູ່ໃຫ້ມັນມຸ້ມສາມຄືນກ່ອນ ຢາກໄປນອນນຳໝູ່ກໍໄດ້. ມີເຮືອນເປັນຂອງຕົວເອງແລ້ວກໍບໍ່ນອນແລ້ວນຳໝູ່ອະ. ໂດຍ. ໂອ້ ສູງແທ້ນີ້ ລີ້ນຈົນຫ້ອຍພີ່ນ້ອງເອີຍ. ຫຼຸດຄວາມອ້ວນ. ຮະ? ຫຼຸດຄວາມອ້ວນ. ເວົ້າໃຫ້ໃຜ? ເວົ້າລູກ. ຊ່າງກ້າເວົ້າແທ້ ບໍ່ເບິ່ງຕົວເອງຈັກດີ້ໝໍນີ້ເນາະ. ເວົ້າໃຫ້ຜູ້ອື່ນ ບໍ່ເບິ່ງຕົວເອງດີ້ນີ້. ໂອ້ຍ ເຮີ້ຍ ໂທ້ ເມື່ອຍແທ້ນີ້ພີ່ນ້ອງເອີຍ. ເມື່ອຍ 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 ບໍ່ໄຫວ. ໃສ່ບຸດໄດ້ອີກໂຕ ບຸດເບິ່ງຫາ. ໂອ້ ບໍ່ຕ້ອງຖອກອອກມາກໍໄດ້ນາງ. ພໍໃສ່ຢູ່ດອກ. ເອົາໄປປະມານຫ້າຫຼັງ. ຮອດບໍ່ ຫ້າໂຕ ຫຼາຍເຕີບນີ້. ເຮົາໃສ່ຕ້ອງເບິດ ໃສ່ເບິດໂຕເລີຍເນາະ. ບໍ່ແມ່ນ. ຮະ? ອັນນັ້ນ. ຮະ? ສ່ວນໜຶ່ງເປັນອັນນັ້ນສອງໂຕ. ອັນໂຕໜຶ່ງນີ້ໃສ່ສອງຫຼັງ. ໂດຍ. ດຽວວ່າ ໃຜຊິໃສ່ໝົດອັນນັ້ນເລີຍ. ບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນກໍບໍ່ແມ່ນຊັ້ນນະ. ໂດຍ. ບືນ ເບິ່ງໂລດ ຖືກໂລດປາຄໍລຸກຫັ້ນນະ. ແມ່ນບໍ່? ແມ່ນ. ເອົາມາ ເອົາມາ ຖອດມາ. ເອົາຈັກອັນນັ້ນ ຫ້າຫຼັງພໍ. ມີວຽກເຂົາເຮັດນະ ບໍ່ຕິດເຂົາດອກ ເຂົາຍັງ ຢືມເມັດເດີພໍ່ເດີ. ຢືມແດ່ ຫ້າຫຼັງ ຫ້າຫຼັງ ບໍ່ ຫ້າຫຼັງພໍ ຊິເມືອ. ປານະ ຮະ ປາ ປາເຄິງ ປາໝຸດແທງປານະ. ໂອ້ ໂດຍ ແທງເອົາບໍ່ນະ? ແທງ ນ້ຳແທງເອົາ. ໂດຍ ມຸດແທງໄປຊື່ໃດ. ເອີ ມຸດແທງໄປຊື່ຍັງຖືກເນາະ. ວ່າປະຕູນີ້ຫາກິນປາມາເນາະ. ວ່າໄງ ຄົນເຄີຍຫາ. ຂອບໃຈ ຂອບໃຈຫຼາຍ ໆ. ເບັດນີ້ເອົາຊິເອົາເມືອໃສ່ຂ້າງເຮືອນ. ໂດຍ ໃສ່ໜອງຂ້າງເຮືອນພີ່ນ້ອງເອີຍ. ມີບໍ່ຂີ້ເດືອນ? ມີ ໄດ້ຢູ່ ໄດ້ຢູ່ ໄດ້ປະມານ 10 ໂຕນີ້ແຫຼະ. ສະບາຍດີ ເອີ ສະບາຍດີເດີບຸນເດີ. ເອົາ 10 ລ້ານກໍໄດ້. ບໍ່ ຫ້າລ້ານນີ້ພໍແລ້ວພໍ່. ເອົາຫ້າໂຕບໍ່? ຫ້າລ້ານນີ້ກໍປະມານສາມໂຕ. ສາມໂຕບໍ່? ໂດຍ ສາມໂຕ ສາມໂຕ ພໍໄດ້ຕົ້ມມື້ອື່ນ. ບໍ່ເອົາຫຼາຍ ເອົາຫຼາຍມັນຊິຫຼັບ ເອົາມື້ລະເລັກລະນ້ອຍ. ຢາກກໍຈັ່ງໃສ່ກິນ ບໍ່ຢາກກໍປະໄວ້. ຕາມແຕ່ ໂດຍ ເນາະ. ຢາກກິນເຂົ້າບໍ່ ຍັງໄດ້ອາຫານລູກເລີຍນະ. ກິນມາແລ້ວອີ່ມແລ້ວພໍ່ເອີຍ. ເອົາເຂົ້າໃນມາປີ້ງໄໝ? ບໍ່ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຢາກລອງສີມືເຮົາເອງມື້ນີ້. ໂດຍ ເຮົາເມືອລຸ້ນກິນປາເຮົາເອງ. ເພິ່ນຊິລອງກິນປາໂຕເອງກ່ອນວ່າຊິໄດ້ບໍ່. ໂດຍ ຄັນບໍ່ໄດ້ກໍຊິມາອາໄສພໍ່ຫັ້ນແຫຼະເນາະ ເຮັດນຳບໍ່ໄດ້ເນາະ. ເອົາ ຊິລົງອາບນ້ຳບໍ່ບາດນີ້? ເອົາມາ ມາ ໄມ້ລຸງຊະ ມາ ມາ ລຸງຊິອັນວ່າໄປແລ້ວ. ເອົາ ສະບາຍດີເດີນາງເດີ ເດີ. ເອົາ ເອົາມາ ປຽກ. ອໍ ລຸຍນ້ຳຕາມຫ້ວຍ. ຂຸດແບບໃດ? ໄປຫາຄວັດເອົາຕາມດິນຊາຍນຳແຄມນ້ຳໄດ້ບຸນ. ເອີ ມີຂີ້ເດືອນເຊີ. ໂດຍ ບ້ານເຮົາຍາມນີ້ເຊັດຢາກໍບໍ່ມີເນາະ. ບໍ່ໄດ້ມີບ້ານເຮົານະພີ່ນ້ອງເອີຍ. ບໍ່ຄວັດກິນໄດ້ຊະເນາະ. ຮະ? ບໍ່ຄວັດກິນເອງໄດ້ເນາະ. ເອີ ມັນມີສະໝອງໃຫຍ່ຄືເຈົ້າຢູ່ບໍ່ລະເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍພໍດີວ່າມາຢືມເບັດພີ່ນ້ອງເນາະ ພໍໄດ້ເມືອໃສ່ ລອງສີມືຢູ່ຂ້າງເຮືອນແຫຼະພີ່ນ້ອງເອີຍ. ຊິເມືອໃສ່ເອົາປາ ໄດ້ກະເອົາ ບໍ່ໄດ້ແລ້ວກະຢ່າພີ່ນ້ອງເນາະ ເພາະວ່າເຮົາຫາສ່ຽງໂຊກເອົາຫັ້ນແຫຼະ. ໄດ້ກະຕົ້ມໄວ້ເດ້ພີ່ນ້ອງເອີຍ. ຕົ້ມໃສ່ໝາກກອກ ໂອ້ຍ ສົ້ມຄັກຄືຫຍັງນີ້ພີ່ນ້ອງເນາະ. ບໍ່ມີແນວກິນກະມີນີ້ລະພີ່ນ້ອງເນາະ. ໝາກມີ້ກະໜ່ວຍບັກໃຫຍ່ນີ້ ໝາກກ້ວຍກະມີ ຫຳໝາກມີ້ກະໄດ້ແຫຼະພີ່ນ້ອງເອີຍ. ຊ່ຳຊິກິນເດ້ມື້ແລງນີ້ ຕຳແຈ່ວໃສ່ໝາກກອກຂຶ້ນກະບາເນາະພີ່ນ້ອງເນາະ. ເຂົ້າທ່າຢູ່ເດ້ພີ່ນ້ອງເອີຍເນາະ. ໂດຍ ເອົາ ແນວໃດກໍຕາມແຕ່ເດີພີ່ນ້ອງເດີ ຈັ່ງໃດກໍກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມຕິດຕາມເນາະພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງເດີ ສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.